I've seen a lot of change. ສະບາຍດີ, ຕໍ່ຈາກ EP ທີ່ແລ້ວເນາະ ທີ່ເຮົາສະໝັກບັນຊີບິດກິບໄປແລ້ວ, ມື້ນີ້ເຮົາຈະມາວິທີການຕັ້ງລະຫັດຄວາມປອດໄພ 2FA ກັບການຢືນຢັນຕົວຕົນເນາະ. ຫຼັງຈາກທີ່ເຮົາເຂົ້າມາໃນໜ້າບິດກິບແລ້ວ, ເຮົາກົດໄປທີ່ອັນຮູບຄົນເນາະ ທີ່ເຂົາເຈົ້າຂຽນວ່າ Wallet ນີ້ ແລ້ວໃຫ້ເຮົາໄປທີ່ Setting ເນາະ. ຫຼັງຈາກທີ່ວ່າເຂົ້າມາໜ້ານີ້ແລ້ວ ມັນກໍຈະມີວິທີຕັ້ງລະຫັດຄວາມປອດໄພຢູ່ສີ່ຂັ້ນຕອນເນາະ. ກໍຄືຕົວທີໜຶ່ງ ແມ່ນເຂົາເຈົ້າບອກໃຫ້ເຮົາພະຍາຍາມປ່ຽນລະຫັດຜ່ານເຂົ້າສູ່ລະບົບເລື້ອຍໆເນາະ ເພື່ອວ່າບໍ່ໃຫ້ອັນນ່າໂຈນ ຫຼືວ່າບໍ່ໃຫ້ພວກທີ່ເປັນແຮັກເກີຫຍັງຕ່າງໆ ສາມາດເຂົ້າເຖິງອຸປະກອນຂອງເຮົາໄດ້. ແລະ ຕົວທີສອງມັນຄື MFA ຕົວນີ້ມັນເປັນການຕັ້ງລະຫັດຜ່ານແບບສອງຊັ້ນເນາະ ກໍຄືໂດຍການນຳໃຊ້ແອັບຕ່າງໆ ທີ່ເຮົາສາມາດຕັ້ງ 2FA ໄດ້ເນາະ. ຕົວທີສາມນີ້ແມ່ນເປັນການຕັ້ງລະຫັດຄວາມປອດໄພສອງຊັ້ນແບບຢືນຢັນຜ່ານ Gmail ຂອງເຮົາເນາະ. ແລະ ຕົວທີສີ່ລະແມ່ນໃຫ້ເຮົາພະຍາຍາມເບິ່ງອຸປະກອນທີ່ວ່າເຮົາເຂົ້າສູ່ລະບົບເນາະ ວ່າຖ້າມີອຸປະກອນຕົວໃດທີ່ອັນນ່າເຂົ້າສູ່ລະບົບໂດຍບັນຊີຂອງເຮົາແບບໂດຍທີ່ເຮົາບໍ່ຮູ້ ໂດຍທີ່ເຮົາບໍ່ໄດ້ເຂົ້າສູ່ລະບົບເນາະ ເຮົາຕ້ອງໄດ້ອັນນ່າຫຼີກລ່ຽງໃນຊ່ວງນີ້ເນາະ. ໂອເຄ ຫຼັງຈາກທີ່ເຂົ້າມາໜ້ານີ້ແລ້ວ ມື້ນີ້ເຮົາຈະໄປຢູ່ອັນຕົວທີສາມເນາະ ກໍຄືຕົວອີເມວເນາະ ຫຼືວ່າການຢືນຢັນລະຫັດສອງຊັ້ນຜ່ານ Gmail ເນາະ. ເຮົາກົດເຂົ້າໄປເລີຍ ແລ້ວເຮົາໄປເປີດເມວ ແລ້ວກັອບມາໃສ່ເນາະ. ຄັດລອກມາໃສ່. ແລ້ວກົດ Submit. ໂອເຄ ໃນການຢືນຢັນລະຫັດສອງຊັ້ນໄດ້ສຳເລັດແລ້ວສຳລັບ Gmail. ອັນຕໍ່ໄປເຮົາຈະເຮັດຕົວທີສອງເນາະ ກໍຄືຕົວ MFA ກົດເຂົ້າໄປ. ຕົວນີ້ມັນກໍຈະບອກໃຫ້ແຄັບຈໍຕົວນີ້ໄວ້ ເພື່ອວ່າເວລາທີ່ໂທລະສັບເຮົາຫາຍ ຫຼືວ່າໂທລະສັບມີບັນຫາຫຍັງຕ່າງໆ ເຮົາສາມາດອັນນ່າເກັບຕົວນີ້ໄວ້ເພື່ອອັນນ່າສະແກນໃນຄັ້ງຕໍ່ໄປເນາະ. ໂອເຄເນາະ ກ່ອນຈະຕັ້ງລະຫັດ 2FA ໃຫ້ທຸກຄົນເຂົ້າໄປ Google Play ຫຼືວ່າຜູ້ໃດໃຊ້ໂທລະສັບ iPhone ກໍໃຫ້ເຂົ້າໄປທີ່ App Store ແລ້ວໃຫ້ດາວໂຫຼດເອົາ Google Authenticator ນີ້ຂຶ້ນມາກ່ອນເນາະ. ຫຼັງຈາກທີ່ດາວໂຫຼດແລ້ວໃຫ້ເປີດຂຶ້ນມາ ແລ້ວໃຫ້ໄປກົດທີ່ເຄື່ອງໝາຍບວກເນາະ ຢູ່ແຈຂວາມືນີ້ ດ້ານລຸ່ມເນາະ. ຫຼັງຈາກນັ້ນແມ່ນໃຫ້ເຮົາໄປທີ່ Enter Setup Key ເນາະ ກົດ Continue ເນາະ ແລ້ວ Copy ໂຕລິງ ໂຕທີ່ມີເຈ້ຍສອງໃບຊ້ອນກັນນີ້ Copy. ຫຼັງຈາກນັ້ນໃຫ້ເຮົາໄປແອັບ Authenticator ແລ້ວກໍປ້ອນຄີໃສ່. ຫຼັງຈາກນັ້ນແມ່ນໃຫ້ເຮົາ ຕົວທີໜຶ່ງແມ່ນໃຫ້ເຮົາ Account Name ໃຫ້ເຮົາໃສ່ຊື່ເນາະ ໃສ່ຊື່ຂອງບັນຊີ ອາດຈະໃສ່ເປັນບິດກິບບໍ ຫຼືວ່າຫຍັງກໍໄດ້. ອັນຕົວທີສອງແລ້ວແມ່ນໃຫ້ເຮົາໃສ່ຄີເນາະ ທີ່ເຮົາກັອບມາຈາກແອັບບິດກິບນີ້ແຫຼະ ເອົາມາໃສ່ເນາະ. ຈາກນັ້ນໃຫ້ເຮົາມາໃສ່ເນາະ ແລ້ວກົດ Submit. ໂອເຄເນາະ ການຢືນຢັນ 2FA ໂດຍໃຊ້ Multi Factor Authentication ໄດ້ເປັນທີ່ຮຽບຮ້ອຍແລ້ວ. ຂັ້ນຕອນຕໍ່ໄປແມ່ນເຮົາຈະຢືນຢັນຕົວຕົນ. ໂອເຄ ຕໍ່ໄປເຮົາຊິຢືນຢັນຕົວຕົນເນາະ ກໍຄືໄປບ່ອນເກົ່າ ບ່ອນ Wallet ນີ້ ບ່ອນຮູບຄົນ. ຫຼັງຈາກທີ່ເຂົ້າມາໜ້ານີ້ ໃຫ້ເຮົາໄປກົດທີ່ຕົວທີໜຶ່ງເນາະ ກໍຄືຕົວ Verification ຖ້າເປັນພາສາລາວມັນຈະຂຽນວ່າການຢືນຢັນຕົວຕົນເນາະ. ຫຼັງຈາກນັ້ນແມ່ນໃຫ້ເຮົາເລືອກເອກະສານເນາະ ທີ່ເຮົາຈະໃຊ້ຢືນຢັນຕົວຕົນ ກໍຄືພາສປອດ ຫຼືວ່າບັດປະຈຳຕົວ. ຫຼັງຈາກນັ້ນແມ່ນໃຫ້ເຮົາກົດບ່ອນສີ່ຫຼ່ຽມນີ້ເນາະ ໃຫ້ມັນກົດຕິກຢູ່ນີ້ ແລ້ວກົດ Continue. ຫຼັງຈາກນັ້ນແມ່ນໃຫ້ເຮົາອັບໂຫຼດເນາະ ອັນນ່າ ໜ້າຫຼັງເອກະສານເນາະ ກໍຄືບັດປະຈຳຕົວ. ອາດຈະຖ່າຍຮູບ ຫຼືວ່າເຮົາຖ່າຍຮູບໄວ້ກ່ອນກໍໄດ້ ແລ້ວອັບໂຫຼດເຂົ້າໄປເນາະ. ໂຕທີໜຶ່ງແມ່ນທາງໜ້າ ແລ້ວໂຕທີສອງ ຊ່ອງທີສອງແມ່ນທາງຫຼັງ. ຫຼັງຈາກນັ້ນແມ່ນໃຫ້ເຮົາຖ່າຍຮູບຄູ່ກັບອັນນ່າເອກະສານເນາະ ແລ້ວກົດຕິກ ແລ້ວ Continue ໄປ. ຫຼັງຈາກທີ່ມາໜ້ານີ້ແມ່ນໃຫ້ເຮົາອັບໂຫຼດ ອັນນັ້ນ ຮູບຕົວເອງເນາະ ມີແຕ່ຖ່າຍໜ້າຕົວເອງຫັ້ນແຫຼະ ໂດຍທີ່ບໍ່ໄດ້ຖືເອກະສານຫຍັງ. ຫຼັງຈາກນັ້ນກໍໃຫ້ປ້ອນຂໍ້ມູນໃສ່ເນາະ ກໍຄືຊ່ອງທີໜຶ່ງກໍຄືໃສ່ຊື່ ຕົວທີສອງແມ່ນໃສ່ນາມສະກຸນເນາະ ເລືອກເພດ ເພດຍິງ ເພດຊາຍ ແລ້ວເລືອກວັນເດືອນປີເກີດເນາະ ຕົວ DOB ນີ້ ແລ້ວເລືອກປະເທດກໍຄືປະເທດລາວ ໃສ່ທີ່ຢູ່ ເມືອງ ກໍຈະເປັນນະຄອນຫຼວງກໍໄດ້ເນາະ ຜູ້ໃດຢູ່ຕ່າງແຂວງກໍໃສ່ແຂວງນັ້ນເລີຍ ແລ້ວໃສ່ລະຫັດໄປສະນີເນາະ ເຊິ່ງລະຫັດໄປສະນີແມ່ນເຮົາສາມາດໄປເບິ່ງຢູ່ໃນ Google ຫຍັງຕ່າງໆໄດ້ ຢູ່ໃນເຟສບຸກກໍໄດ້ເນາະ. ແລ້ວຕົວສຸດທ້າຍແມ່ນໃຫ້ເຮົາໃສ່ເລກບັດປະຈຳຕົວ ຫຼື ໜັງສືຜ່ານແດນເນາະ ສຳລັບຜູ້ໃດໃສ່ເອກະສານຕົວໃດກໍໃສ່ຕົວນັ້ນ ແລ້ວກົດຕິກ ຫຼັງຈາກນັ້ນກໍກົດ continue ໄປ. ເຊິ່ງວ່າມາຮອດຈຸດນີ້ແມ່ນການຢືນຢັນຕົວຕົນແມ່ນໄດ້ຖືກສົ່ງໄປແລ້ວເນາະ. ຫຼັງຈາກທີ່ສົ່ງໄປແລ້ວແມ່ນໃຫ້ເຮົາລໍຖ້າທາງ Bitget ເຂົາເຈົ້າອະນຸມັດ ກວດສອບແລ້ວອະນຸມັດໃຫ້ ໃຊ້ເວລາຢູ່ປະມານ 3 ເຖິງ 5 ວັນ. ຂໍຂອບໃຈ. ໂອເຄ ຫຼັງຈາກທີ່ເຮົາສົ່ງການຢືນຢັນໄປໄດ້ 2-3 ມື້ເນາະ ທາງ Bitget ເຂົາເຈົ້າກໍຊິແຈ້ງເຕືອນມາວ່າໄດ້ຮັບການອະນຸມັດແລ້ວ. ເຮົາສາມາດເຂົ້າໄປໃນ Gmail ແລ້ວກໍກວດສອບເບິ່ງເລີຍ ເຂົາເຈົ້າກໍຊິສົ່ງ ອາດຊິແຈ້ງເຕືອນທາງ Gmail ແດ່ເນາະ ກໍຄື Congratulations, you have successfully completed the KYC process ຄືບອກວ່າການຢືນຢັນຕົວຕົນຂອງທ່ານໄດ້ສຳເລັດແລ້ວ ຫຼືວ່າເຮົາສາມາດເຂົ້າໄປເບິ່ງໃນແອັບ Bitget ໄດ້ເນາະ. ເຂົ້າໄປ ແລ້ວເຮົາໄປທີ່ຮູບຄົນເນາະ ແລ້ວໂຕທີໜຶ່ງ ການຢືນຢັນຕົວຕົນອະນຸມັດແລ້ວ ມັນຈະຂຽນແບບນີ້. ສຳລັບຜູ້ໃດທີ່ມີເຕືອນແບບນີ້ ສະແດງວ່າການຢືນຢັນໄດ້ສຳເລັດແລ້ວ. ໂອເຄ ຂໍຂອບໃຈ.